ສະບາຍດີພີ່ນ້ອງ ມື້ນີ້ມາພົບກັບບ່າວບອດຄົນໂກ້ ຫາກິນນຳຄົນໂງ່ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີເນາະພີ່ນ້ອງເນາະ. ກັບບ່າວສີຈືດນີ້ກຳລັງສົນກັນພີ່ນ້ອງເນາະ. ຄລິບນີ້ກໍຝາກເຖິງສາວນູນີເນາະ ທີ່ຖາມຫາບ່າວບອດເນາະ. ຖືວ່າຜູ້ສາວຖາມຫາເພິ່ນວ່າເປັນຈັ່ງໃດບ່າວບອດ ຖືວ່າສະພາບຍັງປົກກະຕິພີ່ນ້ອງ ຮ່າງກາຍຄົບ 32 ຄົບເນາະ. ຖືວ່າຫູຕາດັງຄໍຍັງຄົບຢູ່ເນາະ. ແຕ່ເສຍຢ່າງດຽວ ສະຕິພີ່ນ້ອງ ສະຕິບໍ່ຢາກມີເນາະພີ່ນ້ອງເນາະ. ຕອນນີ້ເປັນບ້າແຮງແລ້ວພີ່ນ້ອງ ບ້າຄັກບ້າແນ່ເນາະ. ກາງຄືນເປັນຕາເຫັນ ກາງເວັນເປັນຕານົກເຄົ້າ ບໍ່ຢູ່ບໍ່ເຊົາພີ່ນ້ອງ ກັບບັກສີຈືດນີ້ ຖືວ່າບ້າແລ້ວນີ້ ບໍ່ເປັນຕາພີ່ນ້ອງເອີຍນີ້. ເອົາ ກັນຢູ່ນີ້ເປັນສິບນີ້. ຖືວ່າໃຫຍ່ກັນເນາະພີ່ນ້ອງເນາະ. ຄັນວ່າເວົ້າກັນເທາະ ຄັນວ່າຂອງກໍສ່ຳທໍ່ ຟຣີ 28 25 ແລ້ວ ກໍຍັງເລາະເຮະເຮະເຮະຢູ່. ໄປຫາລຳໄຮ່ລຳນາວັນລະ 150,000 200,000 ພຸ້ນ ພໍໄດ້ເງິນຊື້ປາແດກແປ້ງນົວ ຊິບໍ່ດີກວ່າບໍ່? ດີກວ່າຊິດິນແຕ່ເກມຫັ້ນ ບໍ່ໄດ້ວຽກໄດ້ງານອີ່ສັງ. ຄັນວ່າຄົນຂ້າງເຮືອນຈົນເຂົາປ່ຽນລະຫັດວາຍຟາຍແລ້ວ ເພາະວ່າຕູດແຕ່ວາຍຟາຍ ເຂົາເງິນກໍບໍ່ເຕີມ.